ສະບາຍດີທຸກຄົນ, ມື້ນີ້ຈານເປົາລາວສະຕາຍເນາະ ໄດ້ພານັກທ່ອງທ່ຽວເນາະ ທີ່ມາຈາກປະເທດຢູໂຣບເນາະ ມາເບິ່ງວິຖີຊີວິດຂອງຊາວນາເຮົາ. ລະດູການນີ້ກໍແມ່ນລະດູການທີ່ວ່າຊາວນາເຮົາກຳລັງກະກຽມຫວ່ານກ້າພີ່ນ້ອງ. ນີ້ກໍແມ່ນບັນຍາກາດພີ່ນ້ອງ ຂອງຊາວໄຮ່ຊາວນາເຮົາ. ໂອ້ ທຳມະຊາດບ້ານເຮົາງາມຫຼາຍພີ່ນ້ອງເອີຍ. ໄດ້ມີນັກທ່ອງທ່ຽວເພິ່ນສົນໃຈໃນວັດທະນະທຳລາວເຮົາ. ຈານເປົາຊິມາສຳພາດກັນ. Hello. Hello, ສະບາຍດີ. ສະບາຍດີ. Oh, where are you from? I'm from Germany. Hello. ມາຈາກປະເທດເຢຍລະມັນເນາະ. What's your name? My name is Nico. ຊື່ນິໂກ ມາແຕ່ເຢຍລະມັນ. ໂອ້ How are you? I'm good. Oh. Yeah, thank you. Good weather, good food here. Good food. ສະບາຍດີເນາະ, ອາກາດກໍດີ, ອາຫານກໍແຊບວ່າຊັ້ນ. Okay, how do you feel you visit now? I really like it here. Yeah. ຈານເປົາ I said I like the food, the people very nice. Good weather. Yeah, beautiful nature. ຈານເປົາຖາມເພິ່ນວ່າມາທ່ຽວລາວເປັນຈັ່ງໃດ? ໂອ້ ມ່ວນຫຼາຍວ່າຊັ້ນເນາະ. ຄົນລາວເຮົາກະນິໄສດີເນາະ, ອາຫານກະແຊບວ່າຊັ້ນເນາະ, ປະເທດຊາດບ້ານເມືອງກະສວຍສົດງົດງາມຫຼາຍວ່າຊັ້ນ. ໂອ້ very good. ແລ້ວກະເພິ່ນສົນໃຈເລື່ອງການເຮັດໄຮ່ໄຖນາເນາະ, ເພາະວ່າຢູ່ບ້ານເພິ່ນບໍ່ໄດ້ເຮັດນາເດ້ພີ່ນ້ອງເອີຍ, ຈັກແຕ່ເຂົ້າ ບໍ່ມີເຂົ້າ, ຄັນວ່າຢາກກິນເຂົ້າກໍແລ່ນໄປຮ້ານອາຫານເນາະ. ຢູ່ເມືອງລາວເຮົານີ້ ໂອ້ຍ ສະດວກສະບາຍຫຼາຍເນາະ. ນີ້ກໍແມ່ນວິຖີຊີວິດ ແລະ ບັນຍາກາດຂອງຊາວນາເຮົາ ກຳລັງມັດຮົ້ວພີ່ນ້ອງ. ມັດຮົ້ວກະກຽມຊິຫວ່ານກ້າ, ຫວ່ານແລ້ວໜ້ອຍເນາະ, ຍັງ ກຳລັງຊິຫວ່ານ. ໂອ້ ນີ້ກໍແມ່ນວິຖີຊີວິດບ້ານເຮົາ. ໂອ້ ບໍ່ມີທີ່ໃດສຸກໃຈເທົ່າບ້ານເຮົາເນາະ. ຖືວ່າອຸດົມສົມບູນຫຼາຍເມືອງລາວເຮົາເນາະ. ທີ່ວ່າເຂົ້າໃນນາ ປາໃນນ້ຳພີ່ນ້ອງ. ຖືວ່າອຸດົມສົມບູນຫຼາຍເນາະ ບ້ານເມືອງເຮົາ. ນີ້ແມ່ນບັນຍາກາດພີ່ນ້ອງ ຢູ່ທີ່ບ້ານດອນນາງລອຍ. ນີ້ກໍແມ່ນຊາວຕ່າງຊາດເພິ່ນ ໂອ້ ມາທ່ຽວລາວ ຢາກເບິ່ງວິຖີຊີວິດເພິ່ນວ່າ. ມາທ່ຽວເມືອງລາວນີ້ ຄັນວ່າມາບໍ່ເຫັນຊາວນາ ຄັນມາບໍ່ເຫັນກົກເຂົ້າ ແສດງວ່າມາບໍ່ຮອດ ຈອດບໍ່ເຖິງວ່າຊັ້ນ. ນີ້ກໍຄືມົນສະເໜ່ຂອງເມືອງລາວເຮົາ ທີ່ວ່າໜ້າທ່ຽວຊົມເນາະ. ແລ້ວກໍເພິ່ນມັກອາຫານລາວ. Okay, do you like Lao food? Yes, I like Lao food. My favorite food is, Yeah, what kind of Lao food do you like? Larb, sticky rice. Larb, sticky rice, I like spicy food. So I like the Lao food very much. ເພິ່ນມັກອາຫານລາວເນາະ, ເພິ່ນມັກວັດທະນະທຳລາວ, ມັກວິຖີຊີວິດແບບລາວໆເນາະ, ແລ້ວກໍມັກອາຫານລາວ, ມັກລາບ. ໂອ້ ລາບຖືວ່າໂດ່ງດັງເນາະ, ອາຫານລາວບ້ານເຮົາເນາະ. ມັກເຂົ້າໜຽວ. ນອກຈາກນັ້ນກໍແມ່ນມັກວິຖີຊີວິດເນາະ. ແຕ່ບໍ່ໄດ້ຈ້ຳປາແດກເນາະ. ນີ້ກໍແມ່ນໂຟແມນເພິ່ນພີ່ນ້ອງເອີຍ, ໝວກເຫຼືອງ. ວິຖີຊີວິດແບບລາວໆເຮົາ ໂອ້ ຖືວ່າສຸດຍອດຫຼາຍເມືອງລາວເຮົາ. ໂຮງງານແລ້ວ ໂຟແມນນີ້ ໂຮງງານແລ້ວ. ແຕ່ກ່ອນແກ່ກີ້ເນາະ. ໂອ້ ນີ້ກໍຄືບັນຍາກາດເນາະ, ເພິ່ນເຮັດຮົ້ວພີ່ນ້ອງ, ງົວຄວາຍຫຼາຍເນາະ. ໂອ້ ຖືວ່າຢູ່ເມືອງລາວເຮົາສຸດຍອດຫຼາຍເນາະ, ບໍ່ມີທີ່ໃດສຸກໃຈເທົ່າບ້ານເຮົາເນາະ. ສວຍສົດງົດງາມຫຼາຍບ້ານເມືອງເຮົາ. ນີ້ກໍແມ່ນຊິພາທ່ານຜູ້ຊົມມາເບິ່ງຄວາຍຈີນເນາະ. ປະມານ 20 ປີຫຼັງນີ້ ຄວາຍຈີນບໍ່ມີ, ມີແຕ່ຄວາຍລາວເນາະ. ຊາວນາລາວເຮົານີ້ກໍແມ່ນໃຊ້ຄວາຍເນາະ, ແຕ່ອະດີດປະມານ 20 ປີຫຼັງເນາະ, ໄຖນາຄວາຍເນາະ. ແຕ່ວ່າດຽວນີ້ນີ້ມີຄວາຍຈີນມາຊ່ອຍເນາະ, ຖືວ່າສະດວກສະບາຍຫຼາຍເນາະ. ອາຈານເປົາເວົ້າໃຫ້ຝຣັ່ງຟັງວ່າ ຕອນນີ້ມີຄວາຍຈີນເນາະ ມາຊ່ວຍກະເສດຕະກອນຊາວນາ ແມ່ນສະດວກສະບາຍຫຼາຍເນາະ. ຝຣັ່ງບໍ່ເຂົ້າໃຈວ່າຄວາຍຈີນແມ່ນຫຍັງວ່າຊັ້ນເນາະ. ນີ້ຄືຄວາຍຈີນພີ່ນ້ອງເອີຍ. ໂອ້ ຖືວ່າສະດວກສະບາຍຫຼາຍເນາະ. ນີ້ກໍແມ່ນໄກນ້ອຍນຳທ່ຽວ. ນີ້ກໍແມ່ນວິຖີຊີວິດແບບລາວໆເຮົາ. This, okay, let's go. Let's go. How we gonna do? ວິທີມັດຮົ້ວເນາະ. ຈານເປົາຊິສອນເພິ່ນເນາະ. ມາທ່ຽວລາວຕ້ອງຮຽນຮູ້ວິຖີຊີວິດແບບລາວໆ, ໂດຍສະເພາະກໍແມ່ນວິຖີຊີວິດແບບຊາວນາເຮົາເນາະ. Okay, let's go. Let's go. Take it. And this. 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 This, yes. Yeah. And this. And Oh, just like this. Yeah. ນີ້ຄືຄວາມສະດວກສະບາຍຂອງຊາວນາບ້ານເຮົາເນາະ. ບໍ່ຈຳເປັນຊື້ເຫຼັກຕະປູ ບໍ່ເສຍເງິນເນາະ. ໂອເຄ try. My turn. Yeah, your turn. Right here. Yes. ຢູ່ບ້ານເພິ່ນນີ້ໄຮ່ນາຕາກ້າບໍ່ມີເນາະ ມີແຕ່ເອົາເງິນຊື້ຢ່າງດຽວເນາະ. ຖ້າວ່າບໍ່ມີເງິນກໍຄືບໍ່ໄດ້ກິນເນາະ. ແຕ່ວ່າໂຊກດີຫຼາຍທີ່ເກີດມາເປັນຊາວນາ ເປັນຄົນລາວເຮົາເນາະ. ບໍ່ມີເງິນ ແຕ່ວ່າຍັງໄດ້ກິນປາ ແຕ່ວ່າຍັງມີເຂົ້າກິນເນາະ. ໂອເຄ ໂອ້ good job. Again, again. Oh, again, again. ໂອເຄ ໂອເຄ again. ໂອ້ ຖືວ່າສຸດຍອດເນາະ ມັດກໍເປັນເນາະ. ເປັນເຂີຍລາວກໍໄດ້ເນາະ. ຜູ້ໃດໂສດເນາະ ຕິດຕໍ່ມາເນາະ. ນີ້ກໍໂສດຄືກັນພີ່ນ້ອງເອີຍ.